ມື້ນີ້ກໍພາມາເລາະຕະຫຼາດລາວນຳກັນເນາະ ຊຶ່ງບ່ອນນີ້ນີ້ກໍເປັນອີກບ່ອນໜຶ່ງທີ່ແບບນ້ອງມັກມາ ເພາະວ່າມັນມີອາຫານການກິນນະ ທັງພາກເໜືອຈຳພາກໃຕ້ ກໍຄືຊິມາລວມກັນຢູ່ນີ້ເລີຍເນາະ. ຂອງອາຫານບ້ານໆນີ້ກໍຫຼາຍເລີຍ. ດຽວມາເບິ່ງກັນເນາະວ່າມື້ນີ້ຊິໄດ້ຫຍັງເມືອກິນແດ່. ປ້າ ຕໍ່ຂຸມ ຕໍ່ຂຸມໂຄດຫຼາຍເລີຍ. ສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລ້ວກໍຢູ່ຕ່າງປະເທດ. ມື້ນີ້ກໍພາມາເລາະຕະຫຼາດລາວນຳກັນເນາະ ຊຶ່ງບ່ອນນີ້ນີ້ກໍເປັນອີກບ່ອນໜຶ່ງທີ່ແບບນ້ອງມັກມາ ເພາະວ່າມັນມີອາຫານການກິນນະ ທັງພາກເໜືອຈຳພາກໃຕ້ ກໍຄືຊິມາລວມກັນຢູ່ນີ້ເລີຍເນາະ. ຂອງອາຫານບ້ານໆນີ້ກໍຫຼາຍເລີຍ. ແລ້ວກໍດຽວມາເບິ່ງກັນເນາະວ່າມື້ນີ້ຊິໄດ້ຫຍັງເມືອກິນແດ່ ແລ້ວກໍມາເບິ່ງກັນວ່າຊ່ວງທ້າຍເດືອນ 7 ຕົ້ນເດືອນ 8 ນີ້ ມີແນວຢູ່ແນວກິນອັນໃດຫຼາຍເນາະພີ່ນ້ອງເນາະ. ອັບເດດລາຄາກັນພ້ອມເລີຍ. ມາປະເດີມທີ່ໂຊນແລກ ກໍຄືເປັນປະເພດແມງໄມ້. ນີ້ແມງແຄງເພິ່ນກໍມາໃໝ່ໆເລີຍເດ້ນີ້. ຂາຍຈັ່ງໃດນະແມ່ຄ້າແມງແຄງ? ຖາດລະແສນ. ແມງແຄງນີ້ຖາດລະແສນ ເອົາໄປຕຳແຈ່ວເນາະ ບອກເລີຍວ່າຫອມຟຸ້ງເລີຍເນາະນີ້. ມີແມງຈີນອກຈີນາຍ ກະແຕະໜຶ່ງ 50,000 ກີບ. ແລ້ວກໍມາສະດຸດຕາກັບຕໍ່ຂຸມ. ປ້າ ສະແດງວ່າຊ່ວງນີ້ນີ້ເພິ່ນອອກຫຼາຍກັນເລີຍເນາະນີ້ ເຕັມເບິດເລີຍ. ເຫັນແລ້ວກໍຢາກເດ້ເນາະ. ຂາຍຈັ່ງໃດ? ມີສອງລາຄາ ໂລ 600,000 ກັບ 500,000. ໂຕໃດ 600,000 ໂຕໃດຫ້າ? ເງິນງາມນີ້ລະ 600,000. ອໍ ອັນນີ້ 600,000 ນີ້ 500,000. ປາດ ເອົາມາແຕ່ໃສຫຼາຍແທ້? ມາແຕ່ເໜືອ. ນີ້ ຜູ້ໃດເຄີຍກິນແດ່ຕໍ່ຂຸມເນາະນີ້. ງາມໆເລີຍເນາະ. ແມ່ນ ງາມເຕັມ ໂຕໃຫຍ່. ໂຕນີ້ 330,000 ໂລໜຶ່ງ 600,000 ເນາະ ປະມານ 5 ຂີດເຄິ່ງນີ້. ໃໝ່ໆແບບນີ້ເລີຍເນາະ ເພິ່ນຖາມໃຫ້. ແມ່ມັນກະຫາຍເບິດແລ້ວເນາະ ຈັບໄປດອງເປັນ ໃສ່ເຫຼົ້າເປັນສະໝຸນໄພລະ. ຜູ້ໃດຢາກໄດ້ມາເບິ່ງໄດ້ເນາະ ຕະຫຼາດລາວ. ຄືຢູ່ນີ້ທຸກປີນີ້ເພິ່ນຈະມີແບບນີ້ມາໃຫ້ເລືອກເລີຍ. ອຸ້ຍ ເບິ່ງແດ່ ດຶບໆເລີຍ. ວ້າຍ ມັນກັດນະ ນີ້ ວ້າຍ ອຸ້ຍ ອັນນີ້ມັນເຮັດອີ່ຫຍັງ? ມັນກຳລັງສ້າງໃຍປົກມັນແມ່ນບໍ່? ອໍ ດີໆ ມັນສ້າງໃຍ ແລ້ວມັນກໍຊິເປັນແບບນີ້ແມ່ນບໍ່? ແມ່ນແລ້ວ. ປະ ເຮົາໄປເລາະເບິ່ງອັນອື່ນກັນຕໍ່ບາດນີ້ນະ. ດ້ວງພ້າວ ອັນນີ້ກໍເປັນດ້ວງພ້າວ. ນີ້ ມາເບິ່ງຫອຍກັນກ່ອນ. ຫອຍປັງແມ່ນບໍ່ ທີ່ວ່າມັນກິນໄດ້ໝົດໂຕ? ອໍ ມີລາຄາໃດແດ່? 80 70 60. ແລ້ວໂຕນີ້ເດ? ໂອ້ ອັນນີ້ກໍ 80. ຫອຍນີ້ເດ? 120,000 ຈະເປັນຫອຍຫອມ. ອັນນີ້ຈະເປັນຢູ່ນ້ຳພູນ້ຳຜາເນາະ. ນີ້ ຜູ້ໃດເຄີຍກິນບໍ່ຫອຍຫອມ? ໂລລະ 120,000 ນ້ຳພູນ້ຳຜາ. ອັນນີ້ນີ້ ໄທທ່າແຂກເອີ້ນຫອຍຂີ້ກະຕ່າຍເດີ. ຢູ່ນີ້ເອີ້ນຫອຍປັງຫວານ ແລະ ທາງບ້ານຄົນເອີ້ນຫອຍຫຍັງ? ລາຍມັນຈະງາມເດ້ ມັນຈະເປັນແບບຊີ້ນະ ມັນຈະເປັນແບບແຊກໆຊີ້ນະ. ອັນນີ້ຈະເປັນຫອຍປັງຫວານ ອັນນີ້ຈະເປັນຫອຍປັງລ້າໆເນາະພີ່ນ້ອງ ເຫັນບໍ່? ອັນນີ້ຈະບໍ່ມີກາດ ອັນນີ້ຈະມີກາດ. ຫອຍນີ້ເວົ້າມາແລ້ວກໍມີຫຼາຍແບບເດ້. ອ້າວ ອັນນີ້ຫອຍຂີ້ກະຕ່າຍ ມັນຄົນລະຫອຍຫວາ? ຄົນລະຫອຍຫວາ? ອັນດຽວກັນ ບາງຄົນກໍຮ້ອງກະຕ່າຍ ບາງຄົນກໍຮ້ອງນັ້ນນະ. ອໍ ຫອຍນາ ຫອຍ ດີໆໆ ຫອຍຂີ້ກະຕ່າຍຄືກັນອັນນີ້ ແຕ່ວ່າມັນເປັນໂຕນ້ອຍອັນນີ້ນະ. ຖືວ່າລາຄາກໍກຳລັງໜ້າຮັກເລີຍເນາະ ເພິ່ນເກັບມາໃຫ້ໃສ່ຊາມເລືອກເອົາເລີຍ. ສະໄໝແຕ່ກີ້ລະແມ່ນ ໂອ້ ຍາມນີ້ແຫຼະ ຍາມເຮັດເຂົ້າ ຍາມດຳໄຮ່ດຳນາ ນ້ອງເອງກໍເປັນຄົນໜຶ່ງທີ່ແບບໄປງົມເອົາຫອຍເນາະ ງົມເອົາຫອຍ ງົມເອົາກະປູ ງົມເອົາແມງດາ ງົມໄປງົມມາຖືກອັນນັ້ນ ເປືອກຫອຍຫັ້ນນະ ຢຽບເລືອດອາບຊ້ຳ. ແລ້ວເວົ້າມາແລ້ວກໍຄິດຮອດສະໄໝໄວເດັກເດ້. ອັນນີ້ແຮງໃໝ່ໆເລີຍ ບໍ່ຮູ້ເຂົາເຈົ້າຂາຍກັນໂຕເທົ່າໃດແລ້ວເນາະ ແມ່ຄ້າບໍ່ຢູ່ເທື່ອຕອນນີ້. ປະ ດຽວເຮົາຍ່າງເລາະເບິ່ງກັນຕື່ມ. ໂອ້ຍ ແນວກິນຢູ່ນີ້ຍັງອີກຫຼາຍພີ່ນ້ອງເອີຍ. ຂາຍຈັ່ງໃດເຈົ້າ? ໂລ 20,000. ເອົາອັນນີ້ໃຫ້ແດ່. ເອົາເຄິ່ງໂລກໍໄດ້ບໍ່? ເອົາຜັກກ່ອນເນາະ ຊ່ວງນີ້ຜັກລາຄາຖືວ່າໂອເຄຢູ່ ໂລ 20,000 ເຄິ່ງໂລ 10,000. ຂອບໃຈ. 10,000 ກີບ 10 ປາຍບາດ ໄດ້ບັກຫຼາຍເລີຍ. ມາຕໍ່ກັນທີ່ໂຊນລຳໄຍ. ໂອ້ ໂດຍ ສະບາຍດີ ສະບາຍດີ. ລຳໄຍມາແຕ່ໃສອັນນີ້? ມາແຕ່ຕົ້ນ. ອໍ ມາແຕ່ຊຳເໜືອ. ໂອ້ຍ ແມ່ຄ້າກະໄດ້. ຂາຍຈັ່ງໃດ? ໂລ 30. ຫວານບໍ່? ຊິມເບິ່ງກະໄດ້. ຂໍຊິມແດ່ເດີ. ເອົາມາແຕ່ເທື່ອນີ້ປະມານຈັກເຂ່ງນີ້ແມ່ເອື້ອຍ? ຫ້າກະຕ່າແບບນີ້ຫວາ? ແມ່ນ. ແລ້ວຈັກມື້ໝົດ? ມື້ໜຶ່ງ. ສະແດງວ່າເພິ່ນມາສົ່ງໃຫ້ທຸກມື້. ແມ່ນ ເອົາສົດໆໃໝ່ໆເລີຍ. ຫວານແຊບ. ຫວານແຊບ ເຮົາກໍມາໃໝ່ໆ. ເນື້ອແໜ້ນໆເລີຍ. ເຮົາກໍຝາກມາແຕ່ທາງເໜືອໃໝ່ ໆ. ທາງເໜືອເລີຍບໍ່ນີ້? ມາເບິ່ງແກ່ນກ່ອນນະ. ໂອເຄເລີຍໄດ໋. ເປີດຈັກໂມງຫາຈັກໂມງເອື້ອຍ? ໂອ້ ຕັ້ງ 6 ໂມງຈົນຮອດ 8 ໂມງ. ຢູ່ນີ້ບໍ່? 6 ໂມງ 8 ໂມງແລງມາຊື້ໄດ້ເນາະ. 6 ໂມງເຊົ້າຫາ 8 ໂມງ. ຕະຫຼາດນີ້ເພິ່ນຂາຍຕັ້ງແຕ່ 6 ໂມງເຊົ້າຫາ 8 ໂມງແລງເລີຍພີ່ນ້ອງ. ຕອນນີ້ກໍໄດ້ລຳໄຍມາກິນລະ. ອູ້ ແຊບເວີຍ ຫວານໆ ຊ່ຳໆເລີຍ. ອະລ່ອຍ. ໄຂ່ລູກຫຼືໄຂ່ເປັດ? ໄຂ່ເປັດ ໄຂ່ລູກເປັດ. ເບີຫຍັງ? ເບີ 3 ກໍມີ ເບີ 2 ກໍມີ. ເບີໃດແຊບ? ເບີ 3 ເບີ 3 ລະພໍໄດ້ກິນ. ວ່າ ຊິມກໍໄດ້ບໍ່? ໄດ້. ຊື້ໜ່ວຍໜຶ່ງ ໜ່ວຍເທົ່າໃດ? ໜ່ວຍໜຶ່ງ ສາມໜ່ວຍ 30 ໜຶ່ງ 60. ມີແຈ່ວບໍ່? ມີ ມີ. ໃສ່ນັ້ນ ໃສ່ນ້ຳໜ້ອຍໜຶ່ງນະ. ອັນນັ້ນແມ່ນນ້ຳຫຍັງ? ນີ້ນ້ຳສົ້ມ ອັນນີ້ມີນ້ຳເກືອ. ເອົານ້ຳເກືອດູ. ເອົານ້ຳເກືອນະ. ຕົ້ມໃໝ່ໆເລີຍບໍ່? ໃໝ່ໆ ຮັບປະກັນເລີຍ. ອັນນີ້ໄຂ່ຫວຽດມັນແຊບເດ້. ແມ່ນບໍ່? ຈະຕົ້ມເອງເລີຍຫວາ? ຕົ້ມເອງ. ຕົ້ມດົນບໍ່ໄຂ່ອັນນີ້? ໂອ້ ອັນນີ້ໃສ່ຕົ້ມຫຼາຍ ຕົ້ມມັນຫຼາຍເດ້ ລະ 2 ໂມງ 2 ນາທີນີ້ແຫຼະ. 2-3 ນາທີ? ໂອ້ ບໍ່ແມ່ນ 2 ໂມງ. 2 ຊົ່ວໂມງ. ເອີ 2 ຊົ່ວໂມງແຫຼະ. ຈະຕົ້ມໃສ່ຫຍັງແດ່ບໍ່? ໄຂ່ຕົ້ມມັນຄືບໍ່ແຊບຄືຊື້ຢູ່ຮ້ານບໍ່? ອັນຕົ້ມມັນນັ້ນໃສ່ເກືອກັບແປ້ງນົວ. ຕອນຕົ້ມ ອໍ ແຊບ ແລ້ວນ້ຳແຊບ. ນີ້ໆ ມາເບິ່ງ ໄຂ່ລູກມັນກະແຊບໄປອີກແບບໃດ. ແລ້ວໂຕທີ່ມັນເປັນຂົນນີ້ເຂົາເອີ້ນເບີຫຍັງ? ເປັນຂົນຫວາ? ເບີ 3 ມັນເປັນໂຕລະຊັ້ນ ກິນບໍ່ໄດ້. ກິນບໍ່ໄດ້. ຊັ້ນ ເອົາເທື່ອນ້ອງຂາຍແລ້ວກໍລາວ ໂອ້ ກິນບໍ່ໄດ້ນີ້ເນາະ. ເນາະ. ຊັ້ນ. ມາຢູ່ລາວຈັກປີແລ້ວ? ໂອ້ 3 ເດືອນ. 3 ເດືອນ. ມາຢູ່ລາວ 3 ເດືອນ ເວົ້າລາວຂອດໆ ໜ້ອຍໜຶ່ງ. ແຊບໆໆ ເຈ້ເພິ່ນຕົ້ມໃໝ່ເລີຍ. ຂາຍຢູ່ນີ້ມື້ໜຶ່ງຈັກໜ່ວຍ? ຫ້າໜ່ວຍ 500. 500. ເອີ ຂອບໃຈເດີ ເຮັງໆ ໝານໆ. ບໍ່ມີເງິນທອນ. ເກັບໄວ້ 50 ກັບແສນ. ເອົານີ້ ຂ້ອຍກໍຊິປັນລຳໄຍໃຫ້ເຈົ້າກິນ. ເດອະ. ໄດ້. ໂອ້ ຮະ ກິນນຳກັນ. ໂດຍ ຂອບໃຈເດີ. ຂອບໃຈເດີ ກັບເອີ້ນເດີ. ຫຼາຍໆ ຢ່າຫຼາຍເດີ. ຂອບໃຈຫຼາຍໆຄືກັນເດີ. ປະ ຕອນນີ້ໄດ້ຫຍັງແດ່ລະ? ໄດ້ລຳໄຍ ໄດ້ໄຂ່ລູກ ໄດ້ຜັກ. ວ້າວ ເບິ່ງປາພີ່ນ້ອງເອີຍ ປານະບັກຫຼາຍໆເລີຍ. ຄິດຢາກກິນລາບຢູ່ເດ້ ຢາກກິນອັນກ້ອຍປາລາບປາ. ປ້າຂາຍຈັ່ງໃດເຈົ້າ? ໂລ 120,000. ເອົາ ມີປາຫຍັງ? ມີປາຈົກ ປາເພຍ. ປາຈົກ ປາເພຍ. ປາເຄິງເດ ໂລເທົ່າໃດ? ປາເຄິງໂລ 180,000 ທຸກຄົນ. ອັນນີ້ຈະເປັນປາເຄິງເນາະ ປາເຄິງພີ່ນ້ອງ ໂລ 180,000. ອູ້ ມີໄຂ່ພ້ອມ. ຄິດຮອດທັບທິມເລີຍ ທັບທິມມັກກິນໄຂ່ ຊື້ໄຂ່ໄປໜຶ້ງໄປໝົກເນາະ. ປາດ ຄືຊິຄັກເດ້. ເວົ້າເລື່ອງເຮັດກິນ ຊ່ວງນີ້ອາກາດຮ້ອນໆເນາະ. ດຽວຄິດກ່ອນເດີ. ປະ ໜໍ່ໄມ້ ໜໍ່ອີ່ຫຍັງອັນນີ້ ຄືວ່າບໍ່ເຄີຍເຫັນ. ໜໍ່ອີ່ຫຍັງເນາະອັນນີ້? ໜໍ່ໄລ່. ໜໍ່ໄລ່. ໂອ້ ຂາຍຈັ່ງໃດ? ໂລ 20,000. ໂລ 20,000. ຕົ້ມດົນບໍ່ໜໍ່ໄລ່? ບໍ່ດົນປານໃດ ຕົ້ມແລ້ວກໍ ອໍ ໂດຍ ຂອບໃຈ. ອໍ ອັນນີ້ກໍຈະເປັນໜໍ່ໄລ່ ໂຕຕົ້ມແລ້ວ. ໂອ້ ໂລໜຶ່ງ 20,000. ໂຕຕົ້ມແລ້ວເດ ໂລເທົ່າໃດ? ຕົ້ມແລ້ວໂລ 50,000. ປອກໃຫ້ພ້ອມ ຕົ້ມໃຫ້ພ້ອມ ເພິ່ນໄລ່ນຳໂລ 50,000. ໂດຍ ຂອບໃຈເດີ. ອັນນີ້ໜໍ່ຫຍັງອັນນີ້? ອັນນີ້ໜໍ່ເຮຍ. ໜໍ່ເຮຍ ຄ້າຍໆຄືກັນເນາະ ລາຄາດຽວກັນເລີຍເນາະ. ອັນນີ້ໜໍ່ລ້ຽງນ້ອງ ອັນນີ້ໜໍ່ເຮຍ. ດຽວພາຍ່າງເລາະຕະຫຼາດນຳກັນທຸກຄົນ. ຍັງຢາກໄດ້ຫຼາຍອັນຢູ່ ແຕ່ວ່າ ຂາຍຈັ່ງໃດນ້ອງງົວ? 250,000. ໂລໜຶ່ງ 250,000. ເຮັດກິນບໍ່ເປັນ. ເຂົາເຈົ້າເຮັດຈັ່ງໃດກິນອັນນີ້? ໄປຕົ້ມ ຕົ້ມເອົາຕຸນແບບໃສ່ຜັກອີເລີດ ໃສ່ເພຍໜ້ອຍໜຶ່ງ. ມັນອອກມານຳຕອນງົວເກີດລູກແມ່ນບໍ່ອັນນີ້? ແມ່ນ. ນ້ອງງົວ ໂດຍ ຂອບໃຈເດີ. ຜູ້ໃດມີສູດຕົ້ມນ້ອງງົວ ຄອມເມັນມາພີ່ນ້ອງ ດຽວຊິໄດ້ໄປຕາມເດ້. ໂຊນນີ້ກໍຈະເປັນປາຊະສ່ວນໃຫຍ່. ປາ ປາໂຄດຫຼາຍເລີຍອະ. ອີ່ພໍ່ອີ່ແມ່ປາມາແຕ່ນ້ຳຂອງດອນໂຂງ ຫຼືວ່າມາແຕ່ໃສນໍນີ້ເນາະ. ຊິໄດ້ຖາມເພິ່ນກ່ອນເດີ. ປາທຸ ປາອີ່ສັງເອື້ອຍ? ອັນນີ້ປາແຂ້. ອໍ ນີ້ຫວາ ໜ້າຕາມັນເປັນຈັ່ງຊີ້ນີ້ຫວາ. ແມ່ນ ປາແຂ ອັນນີ້ປາກົດໃຫຍ່. ປາກົດໃຫຍ່. ອັນນັ້ນເດ? ອັນນີ້ປາເຄິ່ງ. ປາແຂ. ປາຫຍັງນະ? ອັນນັ້ນປາແຂ ປາກົດ. ປາກົດ. ອັນນັ້ນນາງສະງວກ. ນາງສະງວກ ເປັນປານ້ຳຂອງ ມາຈາກດອນໂຂງ. ໂອ້ ມາແຕ່ດອນໂຂງ. ມື້ນີ້ກໍພາມາຍ່າງເລາະເບິ່ງວັດຖຸດິບກັນກ່ອນ. ພີ່ນ້ອງຢາກໃຫ້ນ້ອງເຮັດເປັນເມນູໃດ ຄອມເມັນມາເດີ. ມາເບິ່ງວັດຖຸດິບແລ້ວ ຢາກໃຫ້ນ້ອງເຮັດເມນູໃດ ຄອມເມັນມາເລີຍ. ດຽວຊິຊື້ໄປ ແລ້ວກະໄປເຮັດໃຫ້ທຸກຄົນນັ້ນໄດ້ກິນນຳກັນເດີ. ແລ້ວກະລາຄາພ້ອມເນາະ ແສນປາຍ 4-5 ແສນ. ໂອ້ ແຕ່ລະອັນເນາະ ກະໄດ້ຢູ່ ໄດ້ຢູ່ ເພື່ອທຸກຄົນຄອມເມັນລອງມາເບິ່ງເດີ. ດຽວເຮົາຊິລອງເລືອກເບິ່ງວ່າຈະເປັນເມນູໃດຕື່ມ ມາອອກຄວາມຄິດເຫັນນຳກັນເນາະທຸກຄົນເນາະ. ຕອນນີ້ໄດ້ແຕ່ລຳໄຍກັບຜັກ ແລ້ວກໍເຫຼືອເງິນ 50 ພັນ. ດຽວເບິ່ງກ່ອນ ບາງເທື່ອໄດ້ໂຕຕໍ່ສອງສາມໂຕ. ໂອ້ ກະຮອກກໍມີ. ໂຕອີ່ຫຍັງອັນນີ້? ງ້ຽວ. ເຂົາເຈົ້າໄປເຮັດອັນໝົກແມ່ນບໍ່? ໝົກເຮັດເອາະເນາະ. ອັນນີ້ກົບອີ່ຫຍັງຄືສີດຳໆ? ກົບນາ ເປັນກົບທຳມະຊາດແມ່ນບໍ່? ຕອນນີ້ກໍກັບມາເອົາຕໍ່ຂຸມກັນເນາະ 270,000 ໄດ້ກະແຕະໜຶ່ງ ເອົາໄປລອງຊິມກັນເບິ່ງກ່ອນ. ຕົວນີ້ແກ່ໆບໍ່? ແກ່ທາງອ່ານ ເອົາສ່ອງມັນຈະເຫັນຕົວໃສໆ ແຕ່ມັນອ່ອນ. ໂດຍ. ໂອ້ ຢາກໃຈແທ້ອີກແລ້ວ ເອົາເປັນພວງຊິໄປກິນເນາະ. ປາດ ທຸກຄົນ ຫົວເຫັດປວກ ຫົດປວກວ່າຊັ້ນ. ປາດ ງາມໆເລີຍເດີ ເດີ ເດີ. ແມ່ຄ້າພໍ່ຄ້າຢູ່ໃສລະເນາະ? ຂາຍຈັ່ງໃດເນາະ ນີ້ເນາະ ພີ່ນ້ອງ. ພຸ້ນນະ ດອກສວຍໆງາມໆເລີຍ. ຂາຍຈັ່ງໃດນະ? 500,000. ໂອ້ ນີ້ເພິ່ນຂາຍຖາດໃຫຍ່ນີ້ 500,000 ກີບ ເພິ່ນບອກວ່າເຫັດປວກຖາດລະ 500,000 ໂລໜຶ່ງຫວາໂຕນີ້? ເຂົາເຈົ້າເອົາມາແຕ່ໃສຄືງາມແທ້? ເຫັດປວກກໍມີ 250,000. ວ້າວ ເຮັດຫຍັງກິນດີທຸກຄົນ? ຊ່ວຍແນະນຳນ້ອງແດ່. ຖາດນີ້ 250,000. ຂອບໃຈເດີ. ຮ້ານຕໍ່ຂຸມເພິ່ນມາຂາຍຊ່ວຍ ເຈົ້າຂອງຮ້ານຈັກໄປໃສ ເພິ່ນວ່າສົງໄສໄປເຂົ້າຫ້ອງນ້ຳເນາະ. ນີ້ແມ່ນອັນສະໝຸນໄພຕົ້ມໄກ່ຫວາ? ອັນນີ້ແມ່ນຄົບແລ້ວແມ່ນບໍ່? ເອີ ອັນນີ້ມັນຄົບແລ້ວ ຄົບແລ້ວ. ຄັນມີແລ້ວກໍມີຕົວນີ້ ຕົວນີ້ ແລ້ວກໍຕົວແຊບເດີ ຕົວນີ້. ຕົວນີ້ຕົວແຊບ. ຄົບເບິດແລ້ວເນາະຕົວນີ້ເນາະ. ເຮົາຕ້ອງປຸງໃສ່ຫຍັງຕື່ມບໍ່? ບໍ່ໄດ້ປຸງໃສ່ຫຍັງນະ ມີແຕ່ຕົ້ມ ແລ້ວກໍແບບອັນ ຄືແບບເຮົາແກງຜັກແລ້ວເຮົາໃສ່ເຄື່ອງຫອມຫັ້ນນະ. ໃສ່ແຕ່ເກືອ ແປ້ງນົວ ນ້ຳປາ ຂະນໍໃສ່ບໍ່? ຄັນມັກກໍໃສ່ ແຕ່ວ່າເຮົານີ້ບໍ່ໃສ່ອີ່ຫຍັງເລີຍ ມີແຕ່ໃສ່ອັນນີ້ ເກືອ ແປ້ງນົວ ແລ້ວກໍແລ້ວ. ໂອ້ ໂອເຄ ມາພີ່ນ້ອງ ດຽວເຮົາມາຊື້ສະໝຸນໄພໄປໃສ່ຕົ້ມໄກ່. ອັນນີ້ເຂົາເອີ້ນສະໝຸນໄພຫຍັງ? ອັນນີ້ສະໝຸນໄພຕົ້ມໄກ່. ຕົ້ມໄກ່ເນາະ. ໂດຍ ມີຫຍັງແດ່ອັນນີ້? ອັນນີ້ເຮົາກໍບໍ່ຮູ້ເນາະພາສາລາວ ແຕ່ວ່າອັນນີ້ເປັນຂອງຄົນມົ້ງນະ. ໂດຍ ລອງເວົ້າພາສາມົ້ງໃຫ້ຟັງແດ່. ເນາະ ຊົ່ວຕໍ່ໄກ່ ຈະເນາະ ຈະເນາະ ກ້ອນດີ ກ້ອນເລຍ ຈະເນາະ ຈອດທໍ ຈະເນາະ ຈອ ຈະຫຼໍ ລະຫົວເຕີ ຈະຫຼໍ ຍີ່ປຸ່ນເນາະ. ປະມານຫົກເຈັດຢ່າງເນາະ. ໂຕໃດແຊບກວ່າໝູ່? ໂຕນີ້ ໂຕນີ້ແຊບ ໂຕນີ້ ແລ້ວກໍມີອີກໂຕນີ້. ເທົ່າໃດອັນນີ້? 10 ພັນມັດໜຶ່ງ. ໂດຍ ເອົານີ້ມັດໜຶ່ງ. ໂດຍ ໂດຍ ໃສ່ຖົງຢາງໃຫ້. ໂດຍ ໄດ້ສະໝຸນໄພໄປແລ້ວ ຍັງເຫຼືອໄກ່ເດ້ບັດນີ້. ຜູ້ໃດເຄີຍກິນບໍ່? ອັນນີ້ນະແຊບໃດ ສະໝຸນໄພມົ້ງໃສ່ຕົ້ມໄກ່. ອ່ະ ຂອບໃຈ. ໃສ່ບັກເຜັດບໍ່? ອັນຖ້າມັກກໍໃສ່ ແຕ່ວ່າເຮົານີ້ສ່ວນຫຼາຍເຮົາຈະໃສ່ແຕ່ຕົວນີ້ ແລ້ວເວລາປຸງເຮົາຈຶ່ງໃສ່ໝາກເຜັດ. ອໍ ຕ້ອງມີບັກເຜັດຕື່ມເນາະ. ໂດຍ ຂອບໃຈ. ຕອນນີ້ກໍໄດ້ກັບເຂົ້າມາໜ້ອຍໜຶ່ງເນາະ. ທີ່ຈິງໃຈຢາກມາຊື້ປາ ຢາກມາຊື້ອັນນັ້ນ ແຕ່ວ່າເອົາສ່ຳນີ້ໄປກ່ອນເນາະທຸກຄົນເນາະ. ຄອມເມັນມາເດີ ດຽວນ້ອງຊິກັບມາຊື້ໃໝ່ ກໍບໍ່ໄດ້ໄກຈາກບ້ານເດີ. ນີ້ກໍໄດ້ຕໍ່ຂຸມ ໄດ້ລຳໄຍ ແລ້ວກໍໄດ້ຜັກ. ໄປ ດຽວເຮົາກັບບ້ານກັນກ່ອນ ດຽວໄປເຮັດກິນສູ່ທຸກຄົນກິນຕື່ມເນາະ. ບາຍບາຍ. ມື້ນີ້ຕ້ອງຂໍຂອບຄຸນທຸກຄົນຫຼາຍໆ ທີ່ວ່າເຂົ້າມາຕິດຕາມຮັບຊົມເດີ. ບາຍບາຍ ແລ້ວເຈີກັນໃໝ່. ສະບາຍດີ.